ໃນວັນທີ 28 ກໍລະກົດ 2016 ທີ່ຜ່ານມາ, ທ່ານ ຄຳປະດິດ ເຂັມມານິດ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານວິຊາການຂະແໜງການກ່ຽວຂ້ອງ ໄດ້ລົງຕິດຕາມກວດກາການຈັດຕັ້ງປະຕິບັດໂຄງການພັດທະນາແຫຼ່ງທ່ອງທ່ຽວທຳມະຊາດນ້ຳຕົກຕາດຊອນ, ແດນຫົງພູສູງ, ສວນອຸທິຍານພຶກສາຊາດ, ຊຸມຊົນສະມາຄົມອາຊຽນ, ເຊິ່ງເປັນໜຶ່ງໃນໂຄງການຊຸກຍູ້ສົ່ງເສີມການທ່ອງທ່ຽວທຳມະຊາດທີ່ສຳຄັນຂອງນະຄອນຫຼວງວຽງຈັນ ທີ່ຈະສ້າງໃຫ້ເປັນແຫຼ່ງທ່ອງທ່ຽວຄົບວົງຈອນ ແລະ ທັງເປັນການກະກຽມຄວາມພ້ອມເພື່ອຮັບໃຊ້ກອງປະຊຸມສຸດຍອດອາຊຽນທີ່ຈະໄຂຂຶ້ນໃນມໍ່ໆນີ້. ເຊິ່ງພວກເຮົາກໍເຫັນໄດ້ວ່າການຈັດຕັ້ງປະຕິບັດໂຄງການຂອງເພິ່ນໃນໄລຍະທີໜຶ່ງ ເປັນຕົ້ນລະແມ່ນການສ້າງເສັ້ນທາງເຊື່ອມຕໍ່ຈາກເສັ້ນທາງເລກ 43 ເໜືອ ເຂົ້າມາສູ່ສະຖານທີ່ທ່ອງທ່ຽວ ກັບການເອົາໄຟຟ້າເຂົ້າມາ ກໍເຫັນວ່າສຳເລັດຕາມແຜນການ ແລະ ພ້ອມດຽວກັນນັ້ນ ໂຄງການໃນໄລຍະໜຶ່ງນີ້ກໍແມ່ນເວົ້າເຖິງການກຳນົດຂອບເຂດການຈັດສັນສະຖານທີ່ໃນບໍລິເວນອ້ອມແອ້ມເຂດອ່າງເນາະ ຂອງນ້ຳຕາດຊອນນີ້ ເຊິ່ງວ່າໃນເມື່ອກ່ອນກໍແມ່ນພາກສ່ວນທຸລະກິດຂະໜາດນ້ອຍທີ່ໄດ້ດຳເນີນ ແຕ່ບໍ່ສາມາດພັດທະນາເປັນຮູບຊົງໄດ້. ດັ່ງນັ້ນ ໃນໄລຍະທີ່ທາງຜູ້ສຳປະທານໃໝ່ ໂດຍສະເພາະແມ່ນທ່ານ ຄຳໄພ ສົມຊະນະ ທີ່ໄດ້ມາປະມູນຕໍ່ນັ້ນ ກໍໄດ້ມີການບຸກເບີກ ມີການປັບປຸງສ້ອມແປງໃຫ້ເປັນສະຖານທີ່ທີ່ຈົບງາມ ແລະ ຕິດພັນກັບອັນນັ້ນ ກໍແມ່ນພວກເຮົາກໍໄດ້ດຳເນີນໂຄງການໄລຍະທີສອງ ກໍແມ່ນສືບຕໍ່ຈັດສັນເຂດບໍລິເວນອ້ອມແອ້ມຈາກສະຖານທີ່ພັກຜ່ອນທີ່ມີຕູບມີນ້ຳນີ້ ກໍແມ່ນເພິ່ນໄດ້ມີການຈົກອ່າງນ້ຳນີ້ໃຫ້ມັນເລິກກວ່າເກົ່າ ແລ້ວກໍໃຫ້ມີຂອບເຂດກວ້າງຂຶ້ນກວ່າເກົ່າ. ເຊິ່ງປັດຈຸບັນເຮົາເຫັນວ່າໃນໄລຍະລະດູຝົນນີ້ແມ່ນນ້ຳກໍໄດ້ເຕັມອ່າງນີ້ ກໍແມ່ນປະລິມານນ້ຳມັນກໍຫຼາຍກວ່າເກົ່າ. ອັນນີ້ກໍເປັນຈຸດໜຶ່ງທີ່ເຫັນໄດ້ວ່າສະຖານທີ່ອ່າງນ້ຳກໍແມ່ນສາມາດໃຊ້ກິດຈະກຳບໍລິການທາງນ້ຳໄດ້ ເປັນຕົ້ນກິດຈະກຳກ່ຽວກັບການຊ່ວງເຮືອເນາະ ກິລາ ຫຼືວ່າກິດຈະກຳສຳລັບໃຊ້ເຮືອໃຫ້ແຂກທີ່ມາພັກຜ່ອນໄດ້ຂີ່ເລາະທ່ຽວ. ມາຮອດປັດຈຸບັນ ແຫຼ່ງທ່ອງທ່ຽວແຫ່ງນີ້ໄດ້ມີຄວາມພ້ອມຫຼາຍດ້ານ ເພື່ອຮັບໃຊ້ກອງປະຊຸມ ແລະ ຮັບຮອງແຂກຄົນທີ່ຈະມາທ່ອງທ່ຽວ, ເຊິ່ງປັດຈຸບັນກຳລັງສ້າງເຮືອນພັກຈຳນວນ 40 ຫຼັງ ແລະ ຄາດວ່າໃນເດືອນກັນຍານີ້ຈະສາມາດນຳໃຊ້ໄດ້ສ່ວນໜຶ່ງ ແລະ ຈະສຳເລັດໃນເດືອນພະຈິກນີ້. ກໍຄືອັນທີໜຶ່ງ ພື້ນຖານທ່ອງທ່ຽວເຮົານີ້ກໍມີ ເຄີຍໄດ້ເວົ້າກັນມາຕະຫຼອດເນາະ ມີຕູບ ເຮືອນຮັບຕ້ອນບໍລິການແຂກມາທ່ຽວມາຊົມ ກິນອາຫານ ມານັ່ງພັກຜ່ອນນີ້ກໍມີ 111 ຕູບເນາະ. ແລ້ວກໍອັນທີສອງກໍມີສະໂມສອນຮັບໃຊ້ບໍລິການປະຊຸມ ກໍມີບ່ອນນັ່ງບັນຈຸໄດ້ 250 ທ່ານເຖິງ 300 ທ່ານເນາະ ອັນນີ້ກໍແມ່ນມີຢູ່ແລ້ວ. ແລະ ອັນທີສາມກໍແມ່ນຕັ້ງເຮືອນວິລາເປັນຣີສອດ 40 ຫຼັງ ກໍດຳເນີນມາປີສອງປີແລ້ວເນາະ. ປັດຈຸບັນນີ້ກໍຢູ່ໃນຂັ້ນຕອນຕົບແຕ່ງພາຍໃນ ຄິດວ່າເດືອນ 9 ນີ້ກໍຈະໄດ້ຮັບໃຊ້ບໍລິການໄປສ່ວນໜຶ່ງໄດ້ ແລະ ພ້ອມກໍຢາກຊິສ້າງສາຍສະລິງ ເພື່ອເປັນໃຫ້ຄົນຂີ່ສາຍສະລິງ ແລ້ວກໍມີເຮືອນເທິງຕົ້ນໄມ້ຈັ່ງຊີ້ ມີທາງຍ່າງເດີນປ່າ ແລະ ເຂດໃດທີ່ຂີ່ລົດໄປໄດ້ ເຂດໃດທີ່ຍ່າງປ່າ ໃຫ້ມັນສະດວກສະບາຍ ເບິ່ງທຳມະຊາດພູຜາປ່າໄມ້ເຮົາເນາະ. ແລ້ວຕໍ່ໄປກໍຊິພັດທະນາໃຫ້ມັນຄົບວົງຈອນ ສົມກັບຂ້າພະເຈົ້າວ່າສວນອຸທິຍານພຶກສະຊາດນັ້ນແຫຼະເນາະ ໃຫ້ມັນມີຄົບວົງຈອນຢູ່.